Mơi tơ kơ rveh tơ bơ̆n tơ mơi kơ chơ. ເຂົ້າພໍບໍ່? ຈານລົງລະລົງອັນ ຈານໄອ້ກີກີເປືອງ. ກີກີວິລເນຍ ອຸນປຣະ. ເຮັດປຣະຊ່າງວິລເຮັດກິນດອ. ບໍ່ພໍເນາະ. ປຣະຊ່າງວິລເຮັດ. ໂອ້ຍ ກໍຢູ່. ໄມ້ເສັ້ນນຳ ຂ້າວນຳ. ສະອຳເຕມາຕຣາກ. ໄມ້ເສັ້ນບໍ່ພໍແລ້ວ ໄມ້ເສັ້ນ. ສະບາຍດີເດີ ທັງ FC ປ້າລຸງ ແລ້ວກໍທັງລຸງນອດນຳເດີ. ໂດຍ ໂດຍ ໂດຍ. ໂອ້ ສ້າງໄວ້ ສ້າງໄວ ໄວແທ້ເນາະ. ແມ່ນ. ມາຈົນໃກ້ນີ້ພີ່ນ້ອງ ເປັນຢູ່ຂ້າງໜ້າແລ້ວນະ. ແມ່ນ. ຕາຊ່າງເພິ່ນມາແຕ່ເຊົ້າເລີຍ ເນາະ. ແມ່ນ. ໄມ້ເຊລາຍັງມາບໍ່ຮອດເລີຍເນາະ. ຍັງ ທ່ຽງພຸ້ນ ບໍ່ຄືຊິມາແຕ່ເຊົ້າດອກ. ເຊົ້າຢູ່. ເຊົ້າບໍ່? ແມ່ນ ແຕ່ວ່າບໍ່ຮູ້ຊິມາຈັກໂມງແຫຼະ ແຕ່ວ່າເພິ່ນນັດກັບທີມງານວ່າ 8 ໂມງ. ອໍ ໂດຍ. ດຽວມາພົບກັບບ່າວຊຽງພຸ້ນຈັກເລີຍເນາະ. ໂດຍ. ວ່າບ່າວຊຽງລາວເປັນຄົນສັ່ງເດ້ພີ່ນ້ອງ. ພີ່ນ້ອງ ກ່ອນອື່ນກາບທັກທາຍສະຫວັດດີສະບາຍດີເດີ ພໍ່ແມ່ພີ່ນ້ອງທີ່ເບິດທຸກຜູ້ທຸກຄົນ ພີ່ນ້ອງ ພົບເຈີກັນຍາມຊ່ວງເຊົ້າມື້ນີ້ເນາະ. ມາອັບເດດເບິ່ງຄືເກົ່າເດີພີ່ນ້ອງເດີ. ກໍຕອນນີ້ທາງຊ່າງເພິ່ນໃສ່ສີຍົວພີ່ນ້ອງເອີຍ. ສີຍົວໂຕຫຼັງໂຕນ້ອຍລະບາດນີ້ ເລັ່ງເອົາໄປ ເລັ່ງໃສ່ສີຍົວຢ່າມັນຕົກ ເຮັດເທິງໆໃຫ້ມັນແລ້ວ ຢ່າມັນຕົກ ຢ້ານເຮັດຍາກ ແລ້ວເທິງກັນແດ່ ພໍໄດ້ມຸງໄດ້ຫຍັງເນາະ ເນາະ. ຈິ້ມເຂົ້າ ຍັດເຂົ້າ ຍັດເຂົ້າ ຕີນ. ຕອນຊ່າງເພິ່ນເຮັດເທິງ ຟ້າວເຂົ້າພື້ນຕາລາງເດີ. ຊ່າງເພິ່ນຢູ່ເທິງ ບໍ່ຕ້ອງຟ້າວເຂົ້າເດີ. ໂດຍ. ຢ້ານເຄື່ອງມືເພິ່ນນະ ຄ້ອນມັນຍັງຫຼົ່ນລົງມາຖືກຫົວ. ໂດຍ. ເທື່ອກໍຕົ້ນໄມ້ຕົ້ນຫຍັງຢູ່ນຳ ເທື່ອເພິ່ນກໍລືມຄາວລືມເບິ່ງ ເວົ້າບໍ່ໄດ້ເດ້. ແລະເລື່ອງກັນແຫຼະ ເອີ ແຕ່ນັ້ນ ນີ້ໃຈໂດຍດະ ເລື່ອງ ຕົວລະ ນີ້ບໍ່ ໄມ້ ເຊືອກ ມື້ນີ້ລວມບໍ່ມື້ນີ້? ແມ່ນ. ຄືເຫັນ ເອົາ ຄົນບ້ານອັນນັ້ນກໍມາລວມພີ້ບໍ່? ໃຜ? ບ້ານອັນ ເອົາມາໄກເດີ ທາງນີ້ເດີ. ແມ່ນ ບ້ານອີ່ຫຍັງນະ ມາກະດັບບໍ່? ແມ່ນແລ້ວ ຢູ່ພຸ້ນບໍ່ມີໂບດເດ້. ມາລວມໝ່ອງດຽວກັນຕິ? ແມ່ນ ເພາະວ່າບໍ່ມີໂບດພ້ອມ ແລ້ວແບບຍັງບໍ່ທັນໄດ້ໃຫຍ່ບ່ອນເຂົາເຈົ້າລວມຫັ້ນນະ. ຄົນຍັງບໍ່ຫຼາຍ ກໍເລີຍມາລວມຢູ່ນີ້. ແມ່ນ ພໍດີເຫັນເຂົາເຈົ້າຍ່າງມາເມື່ອກີ້ປະມານສີ່ຫ້າຄົນ. ໂດຍ ແຕ່ກີ້ເພິ່ນກໍບໍ່ສະບາຍ ກະຄົນຢູ່ບ້ານນີ້ແຫຼະໄປອະທິຖານຊ່ອຍ. ເນາະ. ໂດຍ ອະທິຖານເຂົ້າກະຄົນຢູ່ໃນບ້ານນີ້ ເພິ່ນກໍເລີຍມາລວມຢູ່ນີ້. ໂອ້. ໂດຍ ແຖມໃກ້ບ້ານພ້ອມ ເພາະວ່າຢູ່ບ້ານສະມູນກໍໄກໂພດ. ເນາະ ສະມູນກໍມາພີ້ອີກ. ບ້ານສະມູນກໍລວມຢູ່ບ້ານສະມູນ ບ້ານສະມູນກໍມີໂບດໃຫຍ່ຄືກັນ. ມາເທິງກ່ອນຊະ ມາເບິ່ງກະຊ່າງໄວ້ກ່ອນ ກະໄດ ຮ້ອຍເດ້ ກະໄດເດີພີ່ນ້ອງເອີຍ. ຂຶ້ນມານັ້ນແຫຼະ ປັກແຮງເດ້ເນາະ. ເອີຍ ເອີຍ ຂຶ້ນນຳເດີລຸງເນາະ. ຮະ? ຂຶ້ນນຳ. ຂຶ້ນໄດ້ບໍ່? ໄດ້. ຖ້າຂຶ້ນໄດ້ກໍຂຶ້ນ ແຕ່ຂຶ້ນບໍ່ໄດ້. ມື້ນີ້ມາສາມບໍ່ ມື້ນີ້ກະ? ສີ່. ສີ່ໃຊ່ຊະ. ໂອ້ ໂອ້ຍ ກໍເປັນງູນີ້ເວີຍ ເອົາ ຄົບຄໍໂລດ ກໍເປັນງູ. ພິລຶກ ແຕ່ບໍ່ພ້ອມກິລະ ບໍ່ພ້ອມກິລະ. ຕະບານວິລເຫລະ ໄມ້ນີ້ ປະລະກໍປະຈາ ຄິດວ່າພໍບໍ່ ພໍເຂົ້ານີ້ ວິລເຫຕະບານວິລເຫ ຂຶ້ນຕະມອຍເຕືອກ ຂຶ້ນເວ ຕະບານຕະມອຍກໍເຈີ ເຂົ້າພໍບໍ່? ຈາດົງລະດົງອັນ ຈານໄອ້ກີກີເປືອງ. ກີກີວິລເນຍ ອຸນປະ ເຫປະຊາງວິລເຫກິນດອ ບໍ່ພໍເນາະ ປະຊາງວິລເຫ ເພິ່ນກໍຢູ່ ໄມ້ເສັ້ນນຳ ຂ້າວນຳ ສະອຳເຕມາຕະດັກ ໄມ້ເສັ້ນບໍ່ພໍແລ້ວ ໄມ້ເສັ້ນ. ເພາະວ່າເອົາໄມ້ຕົວນັ້ນວ່າມາເຮັດຂ້າວນັ້ນນະ. ໂດຍ ບາດນີ້ເຮົາຕ້ອງຕໍ່ເນາະ ຕໍ່ ອຶບ ຕໍ່ 3 ແມັດ. ສອງເສັ້ນເປັນເສັ້ນໜຶ່ງນະ ແມ່ນບໍ່? ຕໍ່ ຂ້າວນີ້ມັນມີຈັກໂຕນີ້? ເອົາມາ 10 ໂຕ ປະມານ 10 ໂຕ ເອົາ 10 ໂຕນີ້ກະ 10 ຍາວ 8 ແມັດ 7 ແມັດ 8 ໃສ່ 9 7 ແມັດ 7 ແມັດ ເປັນຫົວທັງຕີນ ກໍໄດ້ 10 ພຸ້ນແຫຼະ ເນາະ. ເພາະວ່າ 10 ຖ້າວ່າ 10 ເສັ້ນນີ້ມັນກໍຕ້ອງໄມ້ ຕ້ອງ 20 ເນາະ ມັນກໍຫາຍໄປເດ້. ບັດນີ້ໂຕສັ້ນຫັ້ນ ໂຕ ໄມ້ພໍ ຕັດອອກເສົາ 3 ແມັດເດ້. ຕັດອອກສອງ ອັນໃດພໍ່? ຕັດອອກສອງວ່າ ຕັດຕົວໃດນະ? ໄມ້ຂາວເສັ້ນໜຶ່ງ ມັນເປັນໂຕສັ້ນນະ ແບບມັນຕັດຖິ້ມແລ້ວລະ. ແມ່ນໆໆ ເວົ້າງ່າຍຄືເຮົາ ໄມ້ 4 ແມັດ ເຮົາຕໍ່ເປັນສອງເສັ້ນ ເປັນເສັ້ນໜຶ່ງ ເຮົາຄືວ່າເຮົາໄລ່ຖິ້ມໄປເລີຍນະ. ໂດຍ ຄັນ 2 ແມັດ 2 ແມັດກໍຍັງວ່າອັນນັ້ນ ເປັນ 7 ແມັດ ມັນບໍ່ເຖິງ ຕ້ອງ 8 ແມັດ. ແມ່ນ ໄມ້ 5 ແມັດ ມັນຕັດອອກ 2 ແມັດ. ມັນຕົກເດ້ໂຕນັ້ນນະ ມັນພໍດີກະເທີນເນາະ. ໂດຍ ແມ່ນ ເພາະວ່າ 4 ແມັດເລີຍກະພໍດີເນາະ 4 ແມັດປາຍເນາະ ມັນບໍ່ໄດ້ ໂດຍ ບໍ່ໄດ້ຕັດຫຼາຍ. ໃສ່ຍາວຫັ້ນນະ ຄັນ 4 ແມັດນີ້ ມີແຕ່ໄມ້ 4 ແມັດກໍພໍດີຕໍ່ກາງ ງາມ. ແມ່ນ 4 ແມັດ ບັດນີ້ເອົາອອກກັບຄອນມັນກໍແມັດໜຶ່ງ ແຕ່ວ່າບໍ່ຮອດແມັດ ແຕ່ວ່າມັນເພື່ອເຮົາ ແມ່ນ ຕັ້ງຍ້ວຍ ຕັ້ງອັນນັ້ນ ຕັ້ງສາບ. ຫາກແຕ່ວ່າຂ້າວນີ້ທັງໝົດນີ້ ຂ້າງນີ້ 10 ນີ້ເນາະ ຫຼັງໃຫຍ່ນີ້ເນາະ. ໂດຍ ແມ່ນ ຫຼັງນ້ອຍນີ້ກໍປະມານ 5 ຫຼື 6 ເນາະ. ໂດຍ ປະມານ 10 ປາຍເຊັນນະ. ອັນນີ້ເຮົາໄລ່ເປັນຄວາມຍາວ ຕົວຍາວມັນ 10 ປາຍເຊັນເນາະ ແຕ່ວ່າໃບໄມ້ຕໍ່ນີ້ກໍຕົກຢູ່ປະມານ 30 ປາຍ 30 ປາຍ. ບາດນີ້ ຖ້າ ກໍວ່າຢ່າງໜຶ່ງນີ້ ໄມ້ 48 ຫຼືວ່າໄມ້ເຊັນນີ້ບໍ່ພໍຫຼາຍເນາະ. ໂດຍ ບໍ່ຫຼາຍ ແຕ່ວ່າເບິ່ງໃສ່ຂາວກ່ອນ ຈັກເຊັນ ກໍມີແຕ່ໄມ້ເຊັນນີ້ກໍໄລ່ເອົາກໍໄດ້ ໄມ້ເຊັນ ຫຼາຍ ຫຼາຍເຕີບຢູ່ດອກ ເພາະວ່າມັນກັ້ນຫ້ອງຢູ່ເດ້. ແມ່ນ ກັ້ນຫ້ອງນີ້ແນ່ ກັ້ນຫ້ອງບໍ່ ຕົວຕັດອັນ 2 ແມັດເທິງຢູ່. 2 ແມັດເດ້ຕົວໜຶ່ງ ໃຊ່ແລ້ວ ຕົວໃດເຮົາຕໍ່ໄດ້ເຮົາກໍຕໍ່ເອົາເນາະ. ໂດຍ 2 ແມັດ 20 ມັນກໍຕ້ອງຮອດນີ້ເລີຍເນາະ. ແມ່ນ ໃຊ່ ພຸ້ນແຫຼະ ພຸ້ນ ໂດຍ ດັງໄປແລ້ວ ອັນດັງຊິຍົວພຸ້ນແຫຼະ. ກໍມີແຕ່ໝ່ອງນີ້ ໝ່ອງນີ້ ຄັບ ຫ້ອງໃດເພິ່ນຊິກັນ ກັນໝົດເລີຍບໍ່? ສອງຫ້ອງນີ້ແລ້ວ ຮະ? ກັນສອງຫ້ອງ ກັນສອງຫ້ອງນີ້ ຊິເອົາຫ້ອງເບື້ອງນີ້ໄປເດ້. ເບື້ອງຫັ້ນກໍປ່ອຍໃຫ້ໂລ່ງໄປເລີຍ. ບ່ອງນີ້ອັນໜຶ່ງ ນີ້ອັນໜຶ່ງ ມີແຕ່ທາງນັ້ນນະ ບໍ່ໄດ້ອັດ. ຮະ? ນີ້ອັດ. ບໍ່ ອັນນີ້ພໍ່ ໂຕນີ້ຫັ້ນອັດເປັນສອງ ແບບບ່ອນນີ້ອັນໜຶ່ງ ຫ້ອງນີ້ຫ້ອງໜຶ່ງ ລະບ່ອນຫັ້ນລະບໍ່ອັດ ປ່ອຍໃຫ້ໂລ່ງໄປເລີຍ ແຕ່ວ່າໃສ່ເບິດຜ້າແອ້ມໄມ້ສະຫຼາ. ກັ້ນມານີ້ເນາະ ມາທີ່ແມ່ນບໍ່? ໂດຍ ກໍ ກັ້ນແຕ່ພຸ້ນມານີ້ບໍ່? ແມ່ນ ກັ້ນແຕ່ ບໍ່ ຫ້ອງນີ້ມານີ້ ແລ້ວກໍມາກັ້ນນີ້. ແມ່ນ. ໂດຍ ຢູ່ນີ້ອັນໜຶ່ງເນາະ. ແມ່ນ ປະຕູຫັ້ນ ປະຕູໃຫຍ່ໜຶ່ງນະ. ອັນນີ້ອັນໜຶ່ງ ອັນນີ້ອັນໜຶ່ງ. ແມ່ນ ແລ້ວກໍມາກັ້ນນີ້ບັດ ໂຕນັ້ນລວງເລີຍ. ແມ່ນ. ໂດຍ ເພາະວ່າໃສ່ປະຕູໃຫຍ່ນີ້ ຫ້ອງນີ້ຫ້ອງໜຶ່ງເນາະ ຫ້ອງນັ້ນຫ້ອງໜຶ່ງ ມານີ້ບໍ່ໄດ້ໃສ່ປະຕູໂຕນີ້. ໂຕນີ້ອັດເລີຍ. ແມ່ນ. ໂດຍ. ແລະໂຕນັ້ນປ່ອຍເປັນຫ້ອງໂລ່ງ ນັ້ນປະຕູໃຫຍ່ທາງເຂົ້າ. ແມ່ນ. ຖ້າກັບວ່າປະຕູນີ້ສາມບານນະ ປະຕູໃຫຍ່ນີ້ສາມວົງພີ່ນ້ອງ. ສີ່ ສີ່ບໍ່? ເພາະວ່າບານໃຫຍ່ເດ້. ສີ່ແບບໃດນະ? ບໍ່ ບ່ອນຫັ້ນສອງວົງ ກໍວົງ ບານໃຫຍ່ເປັນສາມ ແຕ່ວ່າມັນໂຕນັ້ນບານຫັ້ນບານກັນ ບານໃຫຍ່ສີ່ ແມ່ນ ບານຄູ່ເດ້ ວົງຄູ່ໂຕນັ້ນ ບານຄູ່. ໃສ່ປະຕູ ໃສ່ບານຄູ່. ໂດຍ. ມີແຕ່ບັດທັງພໍ່ລາວເຮັດອັນວ່າໃສ່ຂ່າວແລ້ວ ໃຫ້ລາວໄລ່ເບິ່ງໄມ້ເນາະ ພີ່ນ້ອງເອີຍ. ໂດຍ ວ່າມັນໄມ້ເສັ້ນບໍ່ພໍຈັກເສັ້ນຈັກເສັ້ນ ໃຫ້ທາງພໍ່ລາວແຈ້ງທາງທີມງານໄດ້ກໍໄດ້ ເພື່ອວ່າ ເພື່ອເຂົາຊິໄດ້ສັ່ງຖືກເດ້. ໂດຍ. ເທື່ອມັນແບບສັ່ງຈໍ້ແລ້ວ ບອກຈໍ້ແລ້ວ ຢ້ານມັນເພື່ອເຂົາມາສົ່ງເດ້ ເທື່ອກໍ ໂດຍ. ບາງຮ້ານກໍສັ່ງ ເພື່ອເພິ່ນຊິມາກໍຍາກເດ້ ໄມ້ນີ້. ເອົາ ຈັກໜ້ອຍນີ້ກໍຊິແທກໆໆ ແລ້ວກໍໄລ່ເລີຍ. ແມ່ນ ແທກໆໆ ໄປແລ້ວກໍໄລ່ລວມໆ ໄມ້ ເພາະໄມ້ມັນ 50 ເຊັນເນາະ. ໄມ້ໂຕນີ້ກໍຄືຊິພໍຢູ່ ໄມ້ຂາວນີ້. ແມ່ນ ແຕ່ວ່າມັນໂຕນີ້ແຫຼະນີ້ ໄມ້ເຊັນນີ້ແຫຼະ. ນັ້ນແຫຼະ ມັນຊິບໍ່ພໍ. ເພາະວ່າໄມ້ 48 ມັນມີແຕ່ 50 ເຊັນເດ້ພໍ່. 50. ແມ່ນ 50 ເຊັນນີ້ ເຮົາໄລ່ ເຮົາກໍຕີໄລ່ອອກເລີຍ ມາເຮັດຂາວນີ້ 30 ເຊັນ ຕັດອອກໄປໂລດ. ຖ້າວ່າໃຊ້ໄມ້ເສັ້ນໂຕນີ້ສອງເສັ້ນ ເສັ້ນໜຶ່ງໄດ້ສອງໂຕ. ແມ່ນ. ໄດ້ ໂຕໄມ້ຂາວນີ້ສອງເສັ້ນກໍສອງເສັ້ນຄືເກົ່າແຫຼະ ໂຕໜຶ່ງປະ. ແມ່ນ ອັນນີ້ວ່າໂຕໃດໂຕມັນເຮົາຕໍ່ເຖິງເຮົາກໍຕໍ່ ໂຕໃດຕໍ່ບໍ່ເຖິງເຮົາກໍຢ່າເນາະ. ແຕ່ເວົ້າງ່າຍ ຄັນມັນຕໍ່ແບບວ່າມັນສາມສ່ວນນະ ບໍ່ເອົາແລ້ວນະ. ເອົາຕໍ່ເປັນສອງສ່ວນເບິ່ງ ພໍສະໄດ ເພາະວ່າມັນເບິ່ງແລ້ວມັນດູດີນະ. ໂອ້ ບ່າວຈັນ ບ່າວຊຽງ ມາແລ້ວພີ່ນ້ອງເອີຍ. ມື້ນີ້ບ່າວຕະໂລ ເມື່ອວານນີ້ຢຸດງານໄປນັ້ນບໍ່? ໄປອັນວ່າຮັບນ້ອງຊາຍບໍ່ ຄືດຽວ? ໂດຍ ຮັບນ້ອງຊາຍ. ນ້ອງຊາຍ ເພິ່ນມາໃສນະ? ມານີ້ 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 ມາຢູ່ເຮືອນ. ໂດຍ. ຕະກີ້ເພິ່ນໄປໃສນະ? ໄປພັກ ໄປບຳບັດ. ໂອ້ໂຫ ໄປບຳບັດ. ໂດຍ. ໂອ້ ຮະ ຮະ. ເອົາ ເອົາມາໃໝ່. ນີ້ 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 ຮະ. ລະວັງເດີ ລະວັງເດີ ແປ້ນຍັງບໍ່ໄດ້ນັ້ນຄັບ ແປ້ນຍັງປູບໍ່ໄດ້ຄັກ. ອ້າວ ຂ້ອຍຈັກຊິເອົາໂຕໃດ ງົງໄປເລີຍ. ຍາກອີ່ຫຼີຕົວນີ້. ຕັດໄດ້. ອໍ ນີ້ນະ ແລ້ວກໍເລາະອອກກ່ອນ. ປະຕູບານຄູ່ໃສ່ນີ້ເນາະ. ຕອກຕະປູຄຳຕອບວ່າ ເນາະ ໃສ່ວົງໃຫຍ່ພີ່ນ້ອງເອີຍ ໃສ່ວົງ ປະຕູວົງໃຫຍ່ຢູ່ນີ້ ຂຶ້ນມາຈາກຫົວກະໄດແປັບ ຂຶ້ນໄວຂຶ້ນມານີ້ ກະຊິຢູ່ແຖວໆນີ້ລະປະຕູເນາະ ອາດຊິວາງກາງເດີ ເພາະມັນແມັດປາຍເດ້ ປະຕູນີ້ມັນແມັດ 60 ບໍ່? ແມ່ນບໍ່? ແມ່ນ ແມັດ 60 ເນາະ. ວົງເດ້ພີ່ນ້ອງ ວົງອັນວ່າວົງກົບ ວົງໃຫຍ່ນະ. ມັນກະແມັດ 40 ຂ້າງລະ 70 ກະມີ. ເອີ ວົງນ້ອຍບໍ່? ບານນ້ອຍເນາະ. ແມ່ນ ໃຊ້ 80 ມັນກະກວ້າງໂພດ. ແມ່ນ ເອີ ແບບແມ່ນຢູ່ ໃນເຮືອນ ຢູ່ໃນເຮືອນລູກນະກະວົງນີ້ 70 70 ເດ້ ບານໃບລະ 70 ນະ. ຄຳວ່າ 80 ນີ້ຢາກເບິດໄປເລີຍນີ້ ເບິດແລ້ວມັນກວ້າງເລີຍ. ແມ່ນ ແມ່ນຫົກ ຄັນ 80 ຊິເຫຼືອຢູ່ຂ້າງລະ ປະມານຂ້າງລະເທົ່າໃດ? ຂ້າງລະ 40 ປາຍເຊັນນີ້ເນາະ. ແມ່ນຫົກ ຍົກເຄິ່ງພຸ້ນແຫຼະ. ແມ່ນ ເອົາອີກເສັ້ນໜຶ່ງ ເອົາອອກເສັ້ນໜຶ່ງບໍ່? ເອົາຕີນມັນອອກ. ເອີ ເອົາຕີນ. ດຽວລົງຕາລາງກ່ອນພີ່ນ້ອງ. ເອີ ຮຶບ ໄດ້ແລ້ວພີ່ນ້ອງ. ຄົນໃໝ່ ຄົນໃໝ່ ຄົນໃໝ່ຍັງ ຕໍ່ຢູ່ລຸ່ມບໍ່ ຄືຕໍ່ຢູ່ເທິງ? ຕໍ່ຢູ່ເທິງນັ້ນແຫຼະ. ມີແຕ່ຕັດຕີໂມະຢູ່ນີ້ ໃສ່ຂີ້ຍົວແລ້ວຮຽບຮ້ອຍເນາະ. ມີແຕ່ເຫຼືອແຕ່ໃສ່ອັນນັ້ນ ໃສ່ເຂົ້າໄລ່ເບິ່ງພີ່ນ້ອງເອີຍ. ຫຼັງຈາກທີ່ພວກເຮົາໃສ່ເຂົ້າຫຍັງ ເຮົາກໍຊິໄລ່ເບິ່ງໄມ້ເນາະ ໄມ້ສີ່ແປດ ຫຼືວ່າໄມ້ເຊັນນະ ວ່າມັນຊິບໍ່ພໍຈັກເຊັດພີ່ນ້ອງເອີຍເນາະ ເພາະວ່າມັນຊິບໍ່ພໍຫຼາຍເຕີບເນາະ ເພາະວ່າຫ້ອງນ້ອງເພິ່ນ ຫ້ອງເຮືອນນ້ອງປອບນີ້ອ້ອມເບິດເລີຍເດ້ພີ່ນ້ອງ. ກໍໄປກັ້ນຫ້ອງຫັ້ນ ຕໍ່ເລີຍ. ດັງມັນກໍພໍດີເນາະພີ່ນ້ອງເນາະ ກໍຖືວ່າບໍ່ແຫງນມາກເກີນໄປພີ່ນ້ອງເອີຍ ກຳລັງດີ. ເພາະວ່າມັນໄມ້ ລາວຕັດແມັດໜຶ່ງພີ່ນ້ອງ ແຕ່ວ່າລາວກໍເຜື່ອນັ້ນເດ້ ເຜື່ອບາກບານເດ້ພີ່ນ້ອງ ບາກຂຶ້ນບາກລົງເນາະ ມັນກໍຊິເຫຼືອຢູ່ປະມານ 70 ຫຼື 80 ເຊັນແບບນີ້ ປະມານນັ້ນແຫຼະເນາະ ອາດຊິປະມານ 70 80 ເຊັນນະ ຈາກທີ່ວ່າໝ່ອງຮອງຮັບໂຕອັນຂີ້ຍົວມັນເລີຍນະພີ່ນ້ອງເອີຍເນາະ. ບໍ່ໄດ້ຮອດແມັດດອກພີ່ນ້ອງ ຮອດກໍຮອດ ແຕ່ມັນລວມເບິດຫັ້ນນະ ແຕ່ວ່າເຮົາເຜື່ອລະບາກເດ້. ເຂົ້າກໍເປັນຫຍັງປະ ພີ່ນ້ອງ ກໍຄື ເອີ ເອີ ພ້ອມກັນນັ້ນແຫຼະ ພ້ອມກັນ ພ້ອມກັນ. ເອີ ຢູ່ລາວໄປພີ່ ເອີ ໂອ້ ຢູ່ລາວໄປເປັນ ເອີ ມີສຽງເພງບັນເລງມາແລ້ວບາດ ມື້ນີ້ນີ້ວັນອັນນ່າ ວັນອາທິດພີ່ນ້ອງ ສຽງເພງກະຊິຫຼາຍແດ່ເດ້ມື້ນີ້ນະ ເພາະວ່າເປັນມື້ ອາດຊິມີຝົນມີຫຍັງແດ່. ນີ້ ໄມ້ເຫຼືອສ່ຳນີ້ແລ້ວພີ່ນ້ອງເອີຍ ໄມ້ເຫຼືອ ມັນມາຢູ່ໃນນີ້ ມີທັງໄມ້ເສັ້ນ ໄມ້ເສັ້ນ ໄມ້ຂາວນະ ເສັ້ນຂາວຢູ່ນຳກັນເລີຍ ມັນກໍເລີຍອາດຊິເຫຼືອກະອາດຊິບໍ່ພໍ ກໍຈັ່ງໃດກໍເບິ່ງອີກທີໜຶ່ງເນາະ ພີ່ນ້ອງເນາະ. ຖ້າລາວແຈ້ງມາກ່ອນວ່າບໍ່ພໍຈັກເສັ້ນຈັກເສັ້ນ ແຕ່ວ່າຫຼາຍແລ້ວແຫຼະ. ເບິ່ງນະ ອັນນີ້ລາວຕຽມການຂຶ້ນໄປຕໍ່ຂາວ ເຮັດຂາວ ພີ່ນ້ອງ ເພາະວ່າມັນສອງເສັ້ນເປັນເສັ້ນໜຶ່ງເນາະ ມັນກະຊິ ບາດທີນີ້ໄມ້ມັນແຕ່ 30 ເສັ້ນໜຶ່ງ ພີ່ນ້ອງ ເອີຍ 50 ເສັ້ນໜຶ່ງ ເອົາໄປເຮັດຂາວນີ້ກໍເບິດແລ້ວ 30 ໂຕ ເບິດ ເຫຼືອ ໂອ້ ເຫຼືອທັງຫຼາຍ. ພີ່ນ້ອງເນາະ ດຽວໜ່ວຍກໍຊິໄດ້ຂໍຈົບຄລິບ ປິດຄລິບເດີພີ່ນ້ອງເດີ ບາດນີ້ເດີເນາະ ທາງນີ້ພໍດີໄມ້ຜາສະຫຼາເນາະ ກຳລັງຊິມາສົ່ງພີ່ນ້ອງເອີຍເນາະ. ຕອນນີ້ກຳລັງດຳເນີນການ ຫຼັງຈາກທີ່ໃສ່ສີຍົວແລ້ວ ແລ້ວກໍດຶງໄມ້ຂຶ້ນຕໍ່ເຮັດຂາວບາດນີ້ພີ່ນ້ອງ ເຮັດຂາວເຮັດຫຍັງມັນເນາະ. ພີ່ນ້ອງ ໜ່ວຍຊິຂໍຈົບຄລິບ ປິດຄລິບເດີພີ່ນ້ອງເດີ ພົບເຈີກັນໃໝ່ໃນຄລິບໜ້າ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພົບເຈີກັນໃໝ່ເດີ ສະບາຍດີ.